ເກີດເຫດໄຟໄໝ້ໂຮງເລື່ອຍຢູ່ບ້ານນາສັກ ເມືອງປາກລາຍ ແຂວງໄຊຍະບູລີ. ວັນທີ 19 ກຸມພາ 2026 ປະມານ 1 ໂມງ 15 ນາທີ ເກີດເຫດໄຟໄໝ້ໂຮງເລື່ອຍຢູ່ບ້ານນາສັກ ເມືອງປາກລາຍ ແຂວງໄຊຍະບູລີ. ບໍ່ມີລາຍງານຜູ້ໄດ້ຮັບບາດເຈັບ, ສ່ວນສາເຫດແມ່ນຍັງຢູ່ໃນຂັ້ນຕອນການເກັບກຳຂໍ້ມູນຂອງເຈົ້າໜ້າທີ່. ໄໝ້ນະເປັນທ່ອນເປັນທ່ອນ. ໂອ້ຍ ຕາຍລະ. ເບິ່ງໄດ້ ບັກນັ້ນສີດນ້ຳຢູ່ລຸ່ມຫັ້ນນະ. ໄໝ້ໝົດແທ້ ຄັນມາບໍ່ທັນນະ ລົດນະ ໄດ້ຢືນເບິ່ງເດ້. ປານ ໄໝ້ແລ້ວ ໄໝ້ນະ. ຄົບຫີນແລ້ວ ຄົບຫີນແລ້ວນີ້. ໄໝ້ນະເປັນທ່ອນເປັນທ່ອນ. ໂອ້ຍ ຕາຍລະ. ເບິ່ງໄດ້ ບັກນັ້ນສີດນ້ຳຢູ່ລຸ່ມຫັ້ນນະ.